ມະນຸດນຳໃຊ້ເກືອມາຫຼາຍສະຕະວັດແລ້ວ, ເຊິ່ງມີຫຼັກການທີ່ເກົ່າແກ່ທີ່ສຸດລະບຸວ່າ ການຜະລິດເກືອມີອາຍຸ 3000 ກ່ອນປີ ຄ.ສ. ເມື່ອຜູ້ຄົນໃນປະເທດຈີນລະເຫີຍນ້ຳທະເລກາຍມາເປັນເກືອ. ພ້ອມກັນນັ້ນ, ເກືອກໍຖືກນຳໃຊ້ຢູ່ອີຢິບບູຮານ, ເກຣັກບູຮານ, ໂຣມັນ ແລະ ອິນເດຍອີກດ້ວຍ. ຖືໄດ້ວ່າເກືອແມ່ນສິນຄ້າສຳຄັນໃນສະໄໝບູຮານ, ເຊິ່ງມັນຖືກໃຊ້ເປັນສານກັນບູດ, ເຄື່ອງປຸງແຕ່ງອາຫານ, ສະກຸນເງິນ ແລະ ບາງວັດທະນະທຳກໍຖືເກືອເປັນສິ່ງສັກສິດ. ມາໃນຍຸກກາງ, ເກືອກໍຍັງເປັນສິນຄ້າທີ່ມີຄຸນຄ່າໃນການອົບອາຫານ, ເຮັດສະບູ ແລະ ຮັກສາໜັງສັດ. ພ້ອມກັນນັ້ນກໍຖືກໃຊ້ເຂົ້າໃນພິທີທາງສາສະໜາ. ມາຮອດປັດຈຸບັນ, ເກືອກໍຍັງຖືໄດ້ວ່າເປັນສິນຄ້າສຳຄັນ, ໂດຍຖືກນຳໃຊ້ເຂົ້າໃນການປຸງແຕ່ງອາຫານ, ອຸດສາຫະກຳ, ຢາ ແລະ ພິທີທາງສາສະໜາຕ່າງໆອີກດ້ວຍ. ສຳລັບຢູ່ປະເທດລາວ, ເກືອກໍຖືໄດ້ວ່າເປັນວັດຖຸດິບທີ່ມີຄຸນຄ່າ ແລະ ນຳໃຊ້ເຂົ້າຫຼາຍໆດ້ານ ເຊັ່ນ ການບໍລິໂພກ, ເຊິ່ງເກືອໄດ້ຖືກເປັນເຄື່ອງປຸງທີ່ສຳຄັນໃນການປຸງແຕ່ງອາຫານຂອງຄົນລາວທີ່ມີໄວ້ທຸກຄົວເຮືອນ. ດ້ານອຸດສາຫະກຳ, ເກືອແມ່ນຖືໄດ້ວ່າເປັນອົງປະກອບໜຶ່ງໃນຂະບວນການຜະລິດໃນຫຼາຍໆຜະລິດຕະພັນທີ່ຕ້ອງໄດ້ໃຊ້ເກືອເຂົ້າເປັນສ່ວນປະກອບ. ທາງດ້ານການແພດ ຖືໄດ້ວ່າເປັນດັ່ງເສັ້ນທາງໃນການສົ່ງສານໄອໂອດີນໃຫ້ກັບປະຊາຊົນ ເພື່ອໃຫ້ປະຊາຊົນມີສຸຂະພາບ ແລະ ແຂງແຮງ. ເກືອເປັນສິນຄ້າໜຶ່ງໃນການຂັບເຄື່ອນເສດຖະກິດລາວ, ເຊິ່ງສາມາດຜະລິດເພື່ອສະໜອງພາຍໃນ ແລະ ສົ່ງອອກຕ່າງປະເທດ. ດັ່ງນັ້ນ, ເກືອລາວຈຶ່ງມີຄວາມພິເສດທີ່ໄດ້ເຈາະເອົານ້ຳໃນພື້ນດິນເພື່ອນຳມາຕົ້ມ ແລະ ຕາກ, ຈຶ່ງເປັນເກືອທີ່ສະອາດ ແລະ ບໍລິສຸດ, ປຽບດັ່ງຂອງຂວັນຈາກທຳມະຊາດ. ສຳລັບພາບລວມ, ການຜະລິດເກືອໃນປະເທດລາວຍັງເຮັດແບບປະຖົມປະຖານ, ໃຊ້ແຮງງານຄົນເປັນຫຼັກ, ການໝູນໃຊ້ເຕັກໂນໂລຢີເຂົ້າມາຊ່ວຍຍັງໜ້ອຍ, ເຮັດໃຫ້ການຜະລິດຍັງບໍ່ຄ່ອຍຕອບສະໜອງຕະຫຼາດໄດ້ຢ່າງເຕັມສ່ວນ. ໂດຍເຫັນໄດ້ເຖິງຄວາມສຳຄັນຂອງເກືອ, ຈຶ່ງກໍ່ໃຫ້ເກີດມີສະມາຄົມເກືອລາວ, ກຸ່ມຜະລິດເກືອລາວ, Lao Salt Producer Group LSPG ເກີດຂຶ້ນໃນເດືອນມັງກອນ 2003 ຕາມຂໍ້ຕົກລົງຂອງສະພາອຸດສາຫະກຳ ແລະ ການຄ້າແຫ່ງຊາດລາວ ສະບັບເລກທີ 755/ສພຄ ລົງວັນທີ 28 ກຸມພາ 2003 ເພື່ອເປັນການແບ່ງປັນຄວາມຮູ້, ປະສົບການແລກປ່ຽນບົດຮຽນການຜະລິດ, ເຊິ່ງສະມາຄົມເກືອລາວປະກອບດ້ວຍໂຮງຜະລິດເກືອທົ່ວປະເທດດັ່ງຕໍ່ໄປນີ້. ໜຶ່ງ, ໂຮງງານເກືອບໍ່ເຕັນ ແຂວງຫຼວງນ້ຳທາ. ສອງ, ໂຮງງານເກືອບ້ານບໍ່ ແຂວງວຽງຈັນ. ສາມ, ໂຮງງານເກືອເວີນຄຳ ນະຄອນຫຼວງວຽງຈັນ. ສີ່, ໂຮງງານເກືອໂຄກສະອາດ ນະຄອນຫຼວງວຽງຈັນ. ຫ້າ, ໂຮງງານເກືອສອງຄອນ ແຂວງບໍລິຄຳໄຊ. ຫົກ, ໂຮງງານເກືອນາເຕີຍ ແຂວງສະຫວັນນະເຂດ. ເຈັດ, ໂຮງງານເກືອແກ້ງກອກ ແຂວງສະຫວັນນະເຂດ. ແປດ, ໂຮງງານເກືອໄຊທິບ ແຂວງສະຫວັນນະເຂດ. ເກົ້າ, ໂຮງງານເກືອບໍ່ຊານ ແຂວງໄຊຍະບູລີ. ປີ 2016 ກໍເລີ່ມມາຜະລິດເກືອກາປານີ້ ຜະລິດຈຳໜ່າຍໂດຍທົ່ວໄປ ສີ່ແຂວງພາກເໜືອ ໂດຍນຳໃຊ້ເປັນອັນກາໂຕປາ ປານິນ. ໂຕສຳປະທານມັນຈະມີສອງຈຸດ, ຈຸດທີໜຶ່ງແມ່ນບ່ອນດູດນ້ຳເຄັມ, ໂຕນັ້ນມັນຊິສຳປະທານ 7 ເຮັກຕາກວ່າ. ຈຸດທີສອງແມ່ນຈຸດຂອງໂຮງງານນີ້, ໂຕນີ້ເປັນດິນຂອງເອກະຊົນລຽບຮ້ອຍລະ. ຂັ້ນຕອນການຜະລິດເກືອຂອງໂຮງງານເກືອບໍ່ເຕັນ ມັນຈະມີໄລຍະເອົານ້ຳເຄັມມາ 11 ກິໂລກວ່າ, ແຕ່ວ່າການເອົາມານີ້ມັນຈະເປັນໃຊ້ແບບລະບົບພື້ນຖານ, ມັນຈະໃຊ້ດ້ວຍລະບົບຈັກ, ຈັກດູດຂຶ້ນມາ, ຂຶ້ນມາແລ້ວມາໃສ່ອ່າງໂຕໃຫຍ່, ຫຼັງຈາກໃສ່ອ່າງໂຕໃຫຍ່ແລ້ວ ແລ້ວຈະປ່ອຍລົງມາ. ປ່ອຍລົງມາແລ້ວຈະມີອ່າງຢູ່ໂຮງງານນີ້ສອງອ່າງ, ປ່ອຍລົງມາໃສ່ອ່າງ ແລ້ວກໍຈັ່ງເກັບປ່ອຍໃສ່ອັນໝໍ້ເຮົາຕົ້ມໃນປັດຈຸບັນ. ຂໍ້ສະດວກຂອງແຮງງານທີ່ເຮົານຳໃຊ້ ມັນສະດວກທີ່ວ່າແມ່ນຄົນຢູ່ນີ້ ຄົນຢູ່ຄົງທີ່ ບໍ່ໄດ້ໄປບໍ່ໄດ້ມາ ບໍ່ໄດ້ໃຊ້ເລື່ອງລົດເລື່ອງລາງອີ່ຫຍັງ, ເຂົາເຈົ້າຢູ່ນີ້ ເຮັດວຽກຢູ່ນີ້ ຂໍ້ສະດວກ. ຂໍ້ຫຍຸ້ງຍາກນີ້ມັນຈະມີຄ່າແຮງງານຂອງເຂົາເຈົ້າເນາະ, ຄ່າແຮງງານມັນຈະໄປທຽບໃສ່ເຂດເສດຖະກິດນີ້ ມັນຕົ້ນທຶນມັນຕ້ອງສູງຢູ່ແລ້ວຫັ້ນນະ. ຕົວຢ່າງຄືທົ່ງເກືອນີ້ ຄ່າແຮງງານນັ້ນ ເຂົາເຈົ້າຕົ້ມ ມັນຈະມີສອງພາກສ່ວນ, ມັນຈະມີແຮງງານຈຸຕົ້ມ ຖົງໜຶ່ງ 5000 ກີບ ແລ້ວກໍແຮງງານຈຸຕັກ ລວມໆທັງໝົດກໍ 5000 ກີບຄືກັນ. ສະເພາະຄ່າແຮງງານ ຍັງບໍ່ທັນໄດ້ໄລ່ຕົ້ນທຶນອີ່ຫຍັງອີ່ຫຍັງທັງໝົດ. ເລື່ອງການຕະຫຼາດຈຳໜ່າຍ ດຽວນີ້ມັນຈະມີຢູ່ວ່າສີ່ແຂວງເນາະ, ມັນຈະມີຜົ້ງສາລີ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ. ແຕ່ວ່າຕໍ່ໄປນີ້ຢາກຈຳໜ່າຍເຂົ້າມາຈະເປັນຫຼວງພະບາງກັບຊຽງຂວາງ ໃຫ້ມັນໄດ້ກິນເກືອກາປາຂອງພວກເຮົາທົ່ວໄປ. ສະເລ່ຍເດືອນໜຶ່ງ 10 ກວ່າໂຕນ, ອອກຕ່າງແຂວງຫຼາຍກວ່າພາຍໃນ. ຂໍສະເໜີຢາກໃຫ້ທາງພາກລັດຂັ້ນເທິງເນາະ ເພິ່ນຊ່ວຍ ໜຶ່ງ ສານໄອໂອດິນ, ສອງ ມາຈັກປະສົມ ແລ້ວກໍອັນທີສາມມາ ຫຼັກໆ ຕົ້ນທຶນຂອງໂຮງງານເຮົາອາດຈະມີໜ້ອຍ, ເຮົາໃສ່ຕົ້ນທຶນຫຼາຍມັນບໍ່ໄດ້. ຢາກໃຫ້ທາງພາກລັດຂັ້ນເທິງເຂົາເຈົ້າຊ່ວຍດຶງດູດທຶນ ຫຼືວ່າອີ່ຫຍັງຕ່າງໆ ທີ່ວ່າໃຫ້ມາເຮັດ ມາພັດທະນາໂຮງງານເຮົາໃຫ້ເປັນໂຮງງານທີ່ທັນສະໄໝ. ແຜນຕໍ່ໜ້ານີ້ຄິດວ່າຢາກຂະຫຍາຍໂຮງງານເຮັດແບບທັນສະໄໝ ແບບວ່າທີ່ວ່າບໍ່ໃຊ້ແຮງງານຄົນຫຼາຍ. ເຮົາຈະຜະລິດໜ້ອຍ ແຕ່ວ່າເນັ້ນໜັກທາງຄຸນນະພາບ, ຂະຫຍາຍຕະຫຼາດໃຫ້ມັນກວ້າງກວ່າເກົ່າ. ໂຮງງານຂອງພວກເຮົານີ້ ທີ່ຈິງນະ ມັນຕັ້ງຂຶ້ນມາໄດ້ຫຼາຍສິບປີແລ້ວ, ແຕ່ວ່າເລີ່ມເຂົ້າມາສຳປະທານຕັ້ງແຕ່ປີ 1995 ເຊິ່ງວ່າຍຸກແລກກໍເປັນຍຸກຂອງພໍ່ທີ່ເປັນຜູ້ບຸກເບີກມາເນາະ. ຈົນມາຮອດຊຸມປີຫຼັງ ໃນຊ່ວງປະມານປີ 2019 ນີ້ ຂ້ອຍເອງກໍໄດ້ເຂົ້າມາບໍລິຫານຕໍ່. ເຮົາກໍເລີ່ມການຜະລິດຕັ້ງແຕ່ການຕົ້ມເກືອແບບປະຖົມປະຖານມາ ຕັ້ງແຕ່ເປັນຕູບໄມ້ ຈົນຕອນນີ້ກາຍເປັນລະບົບທີ່ວ່າທັນສະໄໝຂຶ້ນ. ຫຼັກໆສຳຄັນແມ່ນການຜະລິດຫຍຸ້ງຍາກທີ່ສຸດແມ່ນສຳລັບເກືອຕົ້ມເນາະ. ເຊິ່ງວ່າໜຶ່ງມາແມ່ນແຮງງານທີ່ເປັນ ເຂົາເອີ້ນວ່າສີມືທີ່ເປັນວິຊາສະເພາະການຕົ້ມເກືອນີ້ນະ ມັນເປັນຄ້າຍໆມູນເຊື້ອທີ່ສອນກັນມາຈາກລຸ້ນສູ່ລຸ້ນເນາະ. ແຕ່ວ່າດຽວນີ້ນະ ຄົນປັດຈຸບັນນີ້ບໍ່ໄດ້ຢາກສືບຕໍ່ວຽກງານຕົງນີ້ແລ້ວ ລະມັນເກີດຂໍ້ຫຍຸ້ງຍາກວ່າມັນບໍ່ມີຄົນທີ່ວ່າມາສືບຕໍ່ເລື່ອງການຕົ້ມ. ອັນທີສອງມາຄືເລື່ອງເຊື້ອໄຟ ເຊິ່ງວ່າມັນມີລາຄາທີ່ຄ່ອນຂ້າງສູງ ແລ້ວກະເຊື້ອໄຟນີ້ມັນແລ້ວແຕ່ໂຮງງານເນາະ ແຕ່ສຳລັບເຮົານີ້ ເຮົາໃຊ້ຂີ້ເລື່ອຍເປັນຫຼັກ. ບາງໂຮງງານເຂົາເຈົ້າກໍໃຊ້ຟືນເນາະ ເຊິ່ງວ່າມັນກໍມີຜົນກະທົບກັບເລື່ອງຂອງການສະໜອງຂອງໄມ້ຢູ່ພາຍໃນ ໂດຍສະເພາະແມ່ນຍາມຝົນ ເຊິ່ງວ່າຂີ້ເລື່ອຍ ຫຼືວ່າເຊື້ອເພີງນີ້ຈະມີຄວາມຫຍຸ້ງຍາກທີ່ສຸດ. ໜຶ່ງມາແມ່ນເລື່ອງປະລິມານທີ່ເຮົາຕ້ອງການບໍ່ພຽງພໍ ອັນທີສອງແມ່ນເວົ້າເລື່ອງການຂົນສົ່ງ ແລະ ອັນທີສາມສຸດທ້າຍຄືຄວາມຊຸ່ມຂອງມັນທີ່ຢູ່ໃນຂີ້ເລື່ອຍ. ດັ່ງນັ້ນແລ້ວນີ້ມັນກໍເຮັດໃຫ້ຕົ້ນທຶນມັນມີຜົນກະທົບໝົດ ແລ້ວກະເຮັດໃຫ້ຄຸນນະພາບບໍລິມາດຂອງເກືອເຮົານີ້ບໍ່ໄດ້ຕາມຄາດການ. ຕອນນີ້ເຮົາກະພະຍາຍາມຫັນຂໍ້ຫຍຸ້ງຍາກນີ້ນີ້ ໂດຍການໃຊ້ເທັກໂນໂລຢີເຂົ້າມາ ຕົວຢ່າງເຊັ່ນວ່າ ເຮົານຳເຄື່ອງຈັກເຂົ້າມາເພີ່ມ ເພື່ອຈະເຮັດໃຫ້ປະສິດທິຜົນຂອງອັນພາກຂອງການແປຮູບ ໃຫ້ມັນມີຄຸນນະພາບສູງຂຶ້ນ. ໃນບາດກ້າວຕໍ່ໄປ ໃນພາກຂອງເລື່ອງຂອງການຕົ້ມເກືອ ເຮົາກໍຄິດວ່າເຮົາຕ້ອງໃຊ້ເທັກໂນໂລຢີ ອາດຈະເປັນພວກເຄື່ອງຕົ້ມທີ່ວ່າມາຊ່ອຍຕົວນີ້ ໃນອະນາຄົດໄປລະ ຖ້າມັນບໍ່ມີວິຊາສະເພາະທາງດ້ານຄົນມາຕົ້ມຫັ້ນນະ ມັນກໍຕ້ອງໄດ້ຫັນໄປຫາເທັກໂນໂລຢີ. ສາຍສິນຄ້າຂອງເຮົານີ້ ກໍຈະປະກອບມີທັງເກືອບໍລິໂພກເນາະ ແລ້ວກະມີທັງເກືອອຸດສາຫະກຳ ແລ້ວກະມີເກືອເພື່ອການກະເສດ. ມັນຈະເປັນຫຼັກໆຢູ່ສາມຢ່າງນີ້ ເຊິ່ງວ່າຕະຫຼາດຫຼັກຂອງເຮົາເນາະ ປະມານ 70% ຫາ 80% ແມ່ນເປັນຕະຫຼາດພາຍໃນ ແລ້ວການສົ່ງອອກເຮົາກໍມີບາງສ່ວນທີ່ວ່າໄດ້ສົ່ງອອກໄປເກົາຫຼີ ເຊິ່ງວ່າຈະເປັນເກືອອຸດສາຫະກຳ ທີ່ວ່າທາງເຮົາໄດ້ມີອັນຄອນແທຣັກນຳເພິ່ນຫັ້ນນະ ກະໄດ້ສົ່ງໄປຕັ້ງແຕ່ປີ 2021 ທີ່ຜ່ານມາ. ແຜນໄລຍະ 3 ປີຂອງເຮົານີ້ ເຮົາຢາກເພີ່ມການຜະລິດຈາກປັດຈຸບັນຂຶ້ນອີກປະມານ 3 ຫາ 40% ເຊິ່ງວ່າມັນຈະມາໄດ້ຈາກໃສ ກໍຄືມາຈາກພາກສ່ວນຂອງການຂະຫຍາຍນາເກືອເພີ່ມຂຶ້ນເນາະ. ອັນທີສອງນີ້ແມ່ນວ່າເວົ້າເລື່ອງຂອງການຂະຫຍາຍໂຕເກືອຕົ້ມນີ້ ໂດຍອາດຈະມີການນຳເຄື່ອງຈັກເຂົ້າພາຍໃນທ້າຍຂອງປີໜ້າ ເພາະວ່າຕອນນີ້ການຜະລິດຂອງເຮົາລວມໆແລ້ວຕອນນີ້ຢູ່ທີ່ປະມານ 17 ຫາ 20 ໂຕນຕໍ່ມື້ ເຊິ່ງວ່າມັນກໍຍັງບໍ່ໄດ້ພຽງພໍຕໍ່ຄວາມຕ້ອງການຂອງຕະຫຼາດ ຄັນທຽບໃສ່ປັດຈຸບັນ ໝາຍຄວາມວ່າບໍ່ໄດ້ມີໃນສະຕັອກ ກໍຄືມາເຮົາມີຕົວແທນເຂົ້າມາເອົາເປັນຕາມອໍເດີໄປເລີຍ ເຊິ່ງວ່າກໍມີການຂະຫຍາຍວ່າຢາກເພີ່ມຂຶ້ນອີກຈະປະມານ 30% ພາຍໃນ 3 ປີນີ້ໃຫ້ມັນສຳເລັດ ແລະ ໃນຂະນະດຽວກັນຄືເຮົາກໍພະຍາຍາມສ້າງຄົນລຸ້ນໃໝ່ ເອົາຄົນໜຸ່ມເຂົ້າມາຕື່ມ ເພື່ອຝຶກອົບຮົມເຂົາເຈົ້າ ພັດທະນາເຂົາເຈົ້າໄປນຳ ລອງຜິດລອງຖືກໄປນຳເຮົາ ແລ້ວກະໃຫ້ເຮົາເຕີບໂຕໃນສາຍງານທີ່ເປັນຄົນທີ່ມີຄຸນນະພາບສູງຂຶ້ນ ກໍຄືວ່າເອົາເທັກໂນໂລຢີເຂົ້າມາ ເອົາທຸກຢ່າງພັດທະນາໂຄງຮ່າງພື້ນຖານຂອງໂຮງງານ ອັນທີສອງຄື ແລ້ວກະພັດທະນາຄົນພ້ອມ ເພື່ອໃຫ້ເຕີບໂຕແບບຢັ້ງຢືນ. ວກເຮົາເອງກໍເປັນສະມາຊິກຂອງສະພາການຄ້າເນາະ ແລ້ວກໍເປັນເມັມເບີຢູ່ໃນກຸ່ມຜະລິດເກືອຂອງປະເທດລາວເນາະ ເຊິ່ງວ່າກໍຖືກຊີ້ນຳໂດຍກະຊວງອຸດສາຫະກຳການຄ້າ. ທີ່ຜ່ານມາເພິ່ນໄດ້ມີການເອີ້ນເຂົ້າໄປຝຶກອົບຮົມ ເວີກຊັອບ ມີການຊ່ວຍເຫຼືອໃນເບື້ອງຂອງແນວຄິດທັດສະນະ ແລ້ວກະການຊ່ວຍເຫຼືອທາງດ້ານຂອງສານໄອໂອດິນຫັ້ນນະ ເພື່ອສະໜອງໃຫ້ໄດ້ລາຄາທີ່ຕົ້ນທຶນທີ່ຖືກລົງເນາະ. ສ່ວນເປັນເລື່ອງທຶນຊ່ວຍເຫຼືອທາງດ້ານອື່ນ ເບື້ອງຕົ້ນພວກເຮົາກໍຍັງບໍ່ໄດ້ຮັບຈາກແຫຼ່ງໃດເທື່ອ ແຕ່ວ່າເຮົາກະພະຍາຍາມຊອກຫາແບບທຶນທີ່ວ່າມາຊ່ອຍໃນການນຳເຂົ້າພວກເທັກໂນໂລຢີໃໝ່ໆນີ້ແຫຼະ. ແຕ່ກະຄິດວ່າທາງພາກລັດເພິ່ນກະບໍ່ໄດ້ນິ່ງດູດາຍເນາະ ເພິ່ນກະມີການປະສານງານນຳເລື້ອຍໆຢູ່. ບາງເທື່ອຕອນນີ້ອາດຈະຍັງບໍ່ມີໂອກາດ ແຕ່ອະນາຄົດໃນມໍ່ໆນີ້ເພິ່ນອາດຈະມີການຊ່ວຍເຫຼືອເພີ່ມເຕີມຂຶ້ນ. ຜະລິດຕະພັນເກືອເວີນຄຳເປັນຜະລິດຕະພັນທີ່ທຳມະຊາດ. ຢູ່ໂຮງງານເກືອເວີນຄຳພວກເຮົານີ້ຜະລິດເກືອສອງປະເພດ, ເກືອຕົ້ມ ແລະ ເກືອຕາກແດດ. ເກືອຕົ້ມພວກເຮົາຈະຕົ້ມດ້ວຍຂີ້ເລື່ອຍ ແລະ ດ້ວຍຖ່ານຫີນ. ເກືອຕາກແດດນີ້ພວກເຮົາຈະຜະລິດໄດ້ຕັ້ງແຕ່ເຄິ່ງປີ, ໝາຍຄວາມວ່າແຕ່ຊ່ວງທີ່ມີແດດ, ຊ່ວງລະດູຝົນພວກເຮົາຈະບໍ່ຜະລິດ. ຜະລິດຕະພັນເກືອເວີນຄຳພວກເຮົາຈະຜະລິດແບບໃຊ້ທຳມະຊາດແບບດັ້ງເດີມ, ຕົ້ມແບບດັ້ງເດີມແບບໂບລານ ແລະ ກໍປັບປຸງຄຸນນະພາບຢ່າງຕໍ່ເນື່ອງ. ເກືອເວີນຄຳພວກເຮົານີ້ແມ່ນວ່າໃຊ້ນ້ຳມາຈາກບາດານ, ເຈາະສ້າງບາດານປະມານ 150 ແມັດ ແລະ ກໍເຮົາຈະປົມນ້ຳຂຶ້ນມາ ມາຕົ້ມ ແລະ ກໍມາຕາກ. ຊຶ່ງນ້ຳໂຕນີ້ຈະມີຄວາມບໍລິສຸດສູງ ເພາະວ່າມີການກັ່ນຕອງຈາກດິນທີ່ວ່າແບບທຳມະຊາດ ແລະ ກໍຈະໄດ້ນ້ຳທີ່ບໍລິສຸດໃສສະອາດ. ປັດຊະຍາຂອງບໍລິສັດເກືອເວີນຄຳຂອງພວກເຮົາແມ່ນ ພວກເຮົາຢາກເປັນອົງກອນທີ່ເປັນຄວາມພາກພູມໃຈຂອງຄົນລາວ ໃນການຜະລິດເກືອຈາກທຳມະຊາດທີ່ມີຄຸນນະພາບສູງ ແລະ ກໍໃຊ້ວິທີການແບບດັ້ງເດີມ ທີ່ເປັນເອກະລັກຂອງຄົນລາວແທ້. ມີຄວາມສ້າງສັນ, ສ້າງໃຫ້ເກີດປະໂຫຍດໃຫ້ແກ່ຄົນ ແລະ ສັດ, ຖືວ່າເປັນຂອງຂວັນຈາກທຳມະຊາດ. ໃນການຜະລິດເກືອນີ້ ພວກເຮົາແມ່ນວ່າໃນໄລຍະຜ່ານມາກໍໄດ້ມີຄວາມສະດວກຫຼາຍຢ່າງ. ນ້ຳເກືອທີ່ພວກເຮົາດູດຂຶ້ນມາຕົ້ມນີ້ແມ່ນວ່າມີຄວາມໃສສະອາດ, ມີຄວາມບໍລິສຸດ ແລະ ກໍມີແຮ່ທາດທີ່ສູງ ແລະ ກໍບໍ່ໄດ້ຢູ່ເລິກປະມານ 150 ແມັດຈາກໜ້າດິນ. ແລະ ກໍອີກໂຕອື່ນກໍແມ່ນວ່າເຮົາໄດ້ຮັບຄວາມສະດວກຈາກພາກລັດຖະບານ, ເພິ່ນໃຫ້ການສົ່ງເສີມເຮົາມາຕະຫຼອດ, ຊ່ວຍເຫຼືອພວກເຮົາໃນການທີ່ການໄປຮັບຝຶກອົບຮົມຕ່າງໆ. ບາງອົງກອນສາກົນເພິ່ນກໍຊ່ວຍເຫຼືອໃຫ້ພວກເຮົາໄດ້ມາເຮັດການຕະຫຼາດ ຫຼືວ່າການຖ່າຍທຳຕ່າງໆ ເພື່ອສື່ສານຜະລິດຕະພັນໃຫ້ເຮົາສູ່ສັງຄົມ. ແຕ່ວ່າຄຽງຄູ່ກັບຂໍ້ສະດວກນີ້ ພວກເຮົາກໍໄດ້ພົບພໍ້ຂໍ້ຫຍຸ້ງຍາກຫຼາຍສິ່ງຫຼາຍຢ່າງ. ກ່ອນອື່ນໝົດກໍແມ່ນເຊື້ອເພີງທີ່ພວກເຮົານຳມາໃຊ້ໃນການຕົ້ມເກືອ ແມ່ນວ່ານັບມື້ນັບຫາຍາກ, ເຊັ່ນ ຂີ້ເລື່ອຍກໍເກືອບບໍ່ມີແລ້ວຕອນນີ້, ຄືຖ່ານຫີນກໍນັບມື້ນັບຫຼຸດລົງ ບໍ່ມີຫຼາຍ ແລະ ກໍຄຸນນະພາບກໍບໍ່ສະໝ່ຳສະເໝີ. ອັນທີສອງແມ່ນເລື່ອງຄ່າຕົ້ນທຶນໃນການຜະລິດກໍນັບມື້ນັບສູງ, ຄ່ານ້ຳມັນ, ຄ່າວັດຖຸດິບຕ່າງໆ ໃນການທີ່ຈະມາປ້ອນເຂົ້າໃນການຜະລິດຕະພັນ, ຖົງຢາງກໍແພງຂຶ້ນ. ເມື່ອຄ່າຄອງຊີບມັນສູງຂຶ້ນແນວນີ້ນີ້ ແຮງງານພວກເຮົາກໍຢາກຂາດແຄນ ເພາະວ່າເຂົາເຈົ້າກໍມີທາງເລືອກຢາກໄປຫາເຮັດວຽກຢ່າງອື່ນຕື່ມ ເພື່ອມາປະຄອງຊີວິດຂອງເຂົາເຈົ້າ. ແນວທາງນະໂຍບາຍຂອງພວກເຮົາຈະປະຕິບັດໃນຕໍ່ໜ້າແມ່ນວ່າ ພວກເຮົາຈະເນັ້ນໃນການປັບປຸງຄຸນນະພາບ ເພື່ອໃຫ້ໄດ້ມີການສົ່ງອອກຫຼາຍຂຶ້ນ. ເຮົາຢາກມີສິນຄ້າທີ່ວ່າຮັບໃຊ້ສັງຄົມລາວທີ່ມີຄຸນນະພາບສູງ ແລະ ກໍມີຄວາມຫຼາກຫຼາຍ ແລະ ກໍສາມາດເພີ່ມການສົ່ງອອກ. ແລະ ພວກເຮົາມີແຜນການຂໍ GHP ຈາກທາງມະຫາພາກ, ທາງລັດຖະບານລາວ ໃຫ້ເປັນການຢັ້ງຢືນຄຸນນະພາບໃນລະດັບຊາດ. ໃນໄລຍະຜ່ານມາ ພວກເຮົາໄດ້ເຄີຍຮັບ GMP ຈາກສາກົນ, ແຕ່ວ່າເຮົາຍັງຕ້ອງການໃຫ້ມີ GHP ຈາກພາກລັດຖະບານລາວ, ເພາະວ່າຫຼາຍປະເທດທີ່ພວກເຮົາໄດ້ສົ່ງອອກໄປນັ້ນ ເຂົາເຈົ້າຮຽກຮ້ອງວ່າຕ້ອງມີການຢັ້ງຢືນຄຸນນະພາບຈາກລາວ. ດັ່ງນັ້ນ ພວກເຮົາມີແຜນຈະປັບປຸງ ເພື່ອເຮັດແນວໃດກໍຕາມ, ໜຶ່ງມາ ເຮົາຈະຂະຫຍາຍພື້ນທີ່ການຜະລິດ ໂດຍທີ່ວ່າຜະລິດແບບປ້ອງກັນສະພາບແວດລ້ອມ, ຈະຜະລິດເກືອຕາກຫຼາຍກວ່າເກົ່າ. ຖ້າຜະລິດເກືອຕົ້ມກໍຈະມີການປົກປ້ອງເລື່ອງສະພາບແວດລ້ອມໄປນຳ ແລະ ກໍເລື່ອງຄຸນນະພາບກໍຈະມາອັນດັບໜຶ່ງ ເພື່ອໃຫ້ໄດ້ມາດຕະຖານສາກົນ. ໃນຕໍ່ໜ້ານີ້ຢາກຂໍສະເໜີໃຫ້ທາງມະຫາພາກ ຫຼືວ່າພາກສ່ວນຕ່າງໆທີ່ນຳໃຊ້ຜະລິດຕະພັນຂອງເກືອນີ້ ແມ່ນວ່າຢາກໃຫ້ຫັນມາໃຊ້ຜະລິດຕະພັນລາວຫຼາຍຂຶ້ນ ເພື່ອສົ່ງເສີມໃຫ້ພວກເຮົານີ້ໄດ້ມີການຜະລິດຫຼາຍຂຶ້ນ, ມີການປັບປຸງຄຸນນະພາບ ເພື່ອພັດທະນາຕົວເອງໄປເລື້ອຍໆ ເພື່ອເຮັດແນວໃດໃຫ້ໄດ້ມີການຮັບໃຊ້ສັງຄົມ ແລະ ກໍມີການສົ່ງອອກຫຼາຍທີ່ຈະຫຼາຍໄດ້ ເປັນສ່ວນທີ່ພວກເຮົາສາມາດປະກອບສ່ວນໃນສ້າງສາເສດຖະກິດຂອງປະເທດລາວ. ແມ່ກໍຊື່ແມ່ສົມໃຈ ສຸລິສັກ, ໜ້າທີ່ຮັບຜິດຊອບກໍຄືຜູ້ຈັດການໂຮງງານເກືອໂຄກສະອາດ. ໂຮງງານເຮົານີ້ຕັ້ງຢູ່ບ້ານໂຄກສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ. ຢູ່ຄົກສະອາດນີ້ກໍບໍ່ເຄີຍມີບໍ່ເກືອເນາະ, ແຕ່ເມື່ອກ່ອນຫັ້ນກໍມີຊາວບ້ານທີ່ເຂົາເຈົ້າເຮັດເກືອຂີ້ທ່າ ຕຸ້ມເອົາເກືອທີ່ໃນໜ້າດິນມາຕະຫຽງຫັ້ນນະ. ແລ້ວກໍຕໍ່ມາກໍມີທາງຂັ້ນເທິງເພິ່ນມີວິຊາການມາຄົ້ນຄວ້າຫາແຫຼ່ງບໍ່ເກືອ ເລີ່ມແຕ່ປີ 1978 ມາຮອດປັດຈຸບັນນີ້. ແລະ ການຜະລິດຂອງພວກເຮົາຄູ່ມື້ນີ້ກໍມີສອງຜະລິດຕະພັນ, ອັນໜຶ່ງກໍຄືເກືອຕາກດ້ວຍແສງແດດ, ອັນທີສອງມາກໍເປັນເກືອອະນາໄມເນາະ, ມີສອງລາຍການ. ຂໍ້ສະດວກຂອງພວກເຮົາ ຄືວ່າພວກເຮົາຍັງໂຊກດີ ເພາະວ່າຍັງມີແສງອາທິດເປັນໂຕຊ່ວຍພວກເຮົາຢູ່ໄດ້ ກໍຍ້ອນແສງອາທິດ ວ່າພວກເຮົາໃຊ້ແສງອາທິດເປັນຫຼັກ. ຂໍ້ຫຍຸ້ງຍາກຄືພວກເຮົານີ້ ຜ່ານມາພວກເຮົາໄດ້ຕົ້ມເກືອດ້ວຍໄມ້ຟືນ ດ້ວຍຂີ້ເລື່ອຍ, ແຕ່ມາຮອດປັດຈຸບັນນີ້ ເຊື້ອເພີງທຸກອັນນາທີ່ຜ່ານມາຫັ້ນ ມັນຫາຍາກ ບໍ່ມີແລ້ວ, ແລ້ວກໍໄດ້ຫັນປ່ຽນມາໃຊ້ແສງອາທິດເປັນຫຼັກ. ແລ້ວພວກເຮົາກໍນອກຈາກໃຊ້ແສງອາທິດມາເປັນບ່ອນຜະລິດເກືອເຮົາໄດ້ແລ້ວ ເຮົາກໍນຳເຂົ້າມາໃຊ້ໂຮງງານໃໝ່ເຮົານີ້ ເພື່ອວ່າມາປຸງແຕ່ງ ມາບົດ ມາລ້າງເປັນເກືອອະນາໄມ ເພື່ອບໍລິໂພກໃຫ້ແກ່ສັງຄົມຫັ້ນນະ. ກ່ອນຊິມາຮອດຂັ້ນນີ້ໄດ້ເນາະ, ກ່ອນຊິມາຕັ້ງຕິດຕັ້ງເຄື່ອງຈັກເຄື່ອງຫຍັງໄດ້ນີ້ ກະໃຊ້ເວລາດົນເຕີບ, ເພາະວ່າພວກເຮົາກະໄດ້ຈຸດນະ, ເຮົາກະໄດ້ຕຽມຫຼາຍສິ່ງຫຼາຍຢ່າງ, ທັງບຸກຄະລາກອນ, ທັງພວກວິຊາການ, ທັງອີ່ຫຍັງທັງໝົດຫັ້ນລະ. ສິ່ງປະກອບຂອງມັນກະເປັນທຶນຮອນອີ່ຫຍັງທຸກຢ່າງຫັ້ນລະ, ກະໄດ້ກຽມມາດົນເຕີບກ່ອນຊິໄດ້ມາຮອດຈຸດນີ້. ການຜະລິດຂອງພວກເຮົານີ້ ໃນໄລຍະນີ້ເນາະ ກະຄືຜ່ານມານີ້ ພວກເຮົາສາມາດຮັບຮອງໃຫ້ແກ່ສັງຄົມໃນປະເທດລາວເຮົາໄດ້ ແລ້ວກະການຜະລິດຂອງພວກເຮົາທຸກມື້ນີ້ ກະແມ່ນພວກເຮົາອີງໃສ່ການຕະຫຼາດ, ການຕະຫຼາດມາຕ້ອງການມານີ້ ພວກເຮົາກະຜະລິດໃຫ້. ຫຼັກໆເກືອເຮົານີ້ຈຳໜ່າຍນີ້ຈະແມ່ນຢູ່ແຖວພາກເໜືອ ທັງແຂວງອຸດົມໄຊ ໄປບໍ່ ຫຼືວ່າຜົ້ງສາລີ ຊຳເໜືອໄປຈັ່ງຊີ້ ແລ້ວກະໄຊຍະບູລີ ຫຼວງພະບາງ. ແຕ່ວ່າພາກໃຕ້ຫັ້ນກະບໍ່ປານໃດ ເພາະວ່າພາກໃຕ້ເຂົາເຈົ້າກໍມີບໍ່ເກືອເຂົາເຈົ້າ. ແຜນການຕໍ່ໜ້ານີ້ ທາງໂຮງງານເຮົານີ້ກໍຂຶ້ນແຜນໄວ້ວ່າ ອັນໜຶ່ງມາເນາະ ກໍແມ່ນຊິຂະຫຍາຍເລື່ອງຜະລິດຕະພັນນີ້ໃຫ້ມັນຫຼາຍຂຶ້ນ. ອັນທີສອງ ແມ່ນກໍພວກເຮົາກໍໄດ້ຂະຫຍາຍເຄື່ອງຈັກ ເພື່ອວ່າໃຫ້ໄດ້ຄຸນນະພາບ ເລື່ອງຄວາມແຫ້ງ ຄວາມສະອາດ ແລະກໍເມັດເກືອໃຫ້ມັນເມັດນ້ອຍຂຶ້ນອີກ. ພວກເຮົາຈະມີແຜນການຕໍ່ໜ້າຂຶ້ນແນວນັ້ນ. ດຽວນີ້ກຳລັງເລີ່ມປະຕິບັດແລ້ວ. ກຳມະກອນພວກເຮົານີ້ກໍຫຼາຍເນາະ, ແຕ່ວ່າຫຼາຍຫັ້ນພວກເຮົາຈະເຮັດການຜະລິດແບບຄອບຄົວ, ແປວ່າເຮັດຕາມລະດູການ. ເວລາແລ້ງມາເຂົາເຈົ້າຈະມາຕາກເກືອມາເຮັດການຜະລິດ, ຍາມຝົນເຂົາເຈົ້າກໍໄປເຮັດທຸລະກິດໃນຄອບຄົວ, ເຊັ່ນວ່າດຳນາບໍ ເຮັດນາເຮັດຫຍັງ. ໄອ້ນ້ອງທີ່ວ່າມາເຮັດວຽກນຳໂຮງງານເຮົານີ້ຈະບໍ່ມີເງິນເດືອນ. ເຂົາເຈົ້າກິນຕາມການຜະລິດ, ເຮັດຫຼາຍໄດ້ຫຼາຍ, ເຮັດໜ້ອຍໄດ້ໜ້ອຍ. ເພາະເຮົາຈະແບ່ງເປັນຈຸເປັນໜ່ວຍ, 15 ມື້ກໍແມ່ນເບີກຄ່າແຮງງານໃຫ້ເທື່ອໜຶ່ງ. ຂ້າພະເຈົ້າຊື່ ບົວສີ ຄຳແສນມີເນາະ, ເປັນເຈົ້າຂອງໂຮງງານຜະລິດເກືອຢູ່ສອງຄອນ ເມືອງປາກຊັນ ແຂວງບໍລິຄຳໄຊ. ໂຮງງານຂອງພວກເຮົານີ້ເປັນໂຮງງານໜຶ່ງທີ່ນອນຢູ່ໃນເຈັດແປດໂຮງງານໃນທົ່ວປະເທດ. ໂຮງງານຂອງເຮົານີ້ມີໄລຍະທາງຫ່າງຈາກຕົວເມືອງປາກຊັນມາທາງທິດຕາເວັນອອກສຽງເໜືອນີ້ 20 ກິໂລແມັດ. ແລ້ວມັນຕັ້ງຢູ່ລະຫວ່າງກາງບ້ານທ່າບໍ່ ສອງຄອນ ແລະ ບ້ານນາດີ. ແລະ ຄວາມເປັນມານີ້ແມ່ນໂຮງງານທຳອິດ ແລະ ແມ່ນລັດຖະບານເພິ່ນໄດ້ເຈາະມາແຕ່ປີ 1981 ແລ້ວເພິ່ນໄດ້ມາຂາຍກິດຈະການໃຫ້ຄືຂ້າພະເຈົ້ານີ້ແຕ່ປີ 1995 ຈົນເຖິງປັດຈຸບັນເນາະ. ເວົ້າເລື່ອງການຜະລິດນີ້ກະແຕ່ປີ 1995 ມາຮອດປີ 2000 ກະໄດ້ຜະລິດແບບປະຖົມປະຖານນີ້ແຫຼະ, ເຮັດແບບຄອບຄົວ ເປັນເຄິ່ງອຸດສາຫະກຳເນາະ, ຫັດຖະກຳ. ແຕ່ຕົກມາຕໍ່ປີ 2000 ຂຶ້ນມານີ້ ທາງໂຮງງານພວກເຮົາໄດ້ຂະຫຍາຍກິດຈະການ, ໄດ້ເອົາໄຟຟ້າເຂົ້າ, ໄດ້ສ້ອມແປງຖະໜົນຫົນທາງເນາະ, ເຮັດໃຫ້ຜະລິດຕະພັນຫັ້ນມີຮູບມີຮ່າງ, ມີໂລໂກ້ຂອງໂຮງງານເນາະ, ສາມາດຜະລິດໄດ້ ຜ່ານມານີ້ກໍປະມານ 500-600 ໂຕນຕໍ່ປີ. ໄດ້ເລີ່ມຂະຫຍາຍມາຮອດປີ 2010 ກໍໄດ້ທົດລອງເຮັດນາເກືອນ້ອຍໆ, ກໍສາມາດຜະລິດໄດ້ປີໜຶ່ງກໍປະມານ 50 ໂຕນ 60 ໂຕນ. ແລ້ວຕົກມາໃນປີ 2017-18 ນີ້ ທາງໂຮງງານພວກເຮົາໄດ້ຂະຫຍາຍກິດຈະການອອກເຮັດນາເກືອໄດ້ 2-3 ໄຮ່ນີ້ແຫຼະ, ກໍເຫັນວ່າມີຄວາມກ້າວໜ້າ, ມີຜົນຜະລິດທີ່ດີ, ແລ້ວກໍຕະຫຼາດໄດ້ຕອບສະໜອງໃຫ້ເນາະ. ກໍໄດ້ປີໜຶ່ງກໍປະມານ 100 ປາຍໂຕນ. ແລ້ວຕອນນັ້ນມາກໍພວກເຮົາກໍໄດ້ມີການຂະຫຍາຍ ປີ 2019 ຫາ 2020 ໄດ້ຂະຫຍາຍກິດຈະການເຮັດນາເກືອ. ແລ້ວຕໍ່ມາປີ 2021 ຕໍ່ 22 ນີ້ກໍໄດ້ທຶນກົມສົ່ງເສີມ SME ເພິ່ນກໍໄດ້ມາປ່ອຍເງິນກູ້ໃຫ້ 1 ຕື້ ແລ້ວຈຶ່ງໄດ້ມາຂະຫຍາຍໂຮງງານນີ້ ແລ້ວຈະເພີ່ມການຜະລິດນາເກືອນີ້ຂຶ້ນມາເນາະ ເຮັດໃຫ້ການຜະລິດນາເກືອນີ້ປີນີ້ກໍຊິໄດ້ຢູ່ປະມານ 300-400 ໂຕນ ແຕ່ວ່າການຕະຫຼາດຫັ້ນຍັງບໍ່ທັນໄດ້ສອດຄ່ອງ ເພາະວ່າອີງໃສ່ການຈຳໜ່າຍນີ້ແມ່ນອາໄສແຕ່ເຄືອແຫ້ມ ໂຮງງານເຄືອແຫ້ມ ເພາະວ່າບ້ານເຮົານີ້ຍັງບໍ່ທັນໄດ້ມີປະຊາຊົນຊົມໃຊ້ເທື່ອເລື່ອງເກືອຕາກນີ້. ຄັນເວົ້າເລື່ອງເຖິງການຜະລິດເກືອຕົ້ມ ເກືອຕົ້ມນີ້ກໍໄດ້ຈຳໜ່າຍດີ ຄຸນນະພາບກໍຄ່ອນຂ້າງມາດຕະຖານ ແຕ່ວ່າມັນຍັງຂາດແຮງງານ ແຮງງານທີ່ຈະມາເຮັດການຜະລິດໃຫ້ນີ້ມັນຍັງບໍ່ທັນໄດ້ມີເທົ່າທີ່ຄວນ ແລ້ວກໍບໍ່ສາມາດທີ່ເຮັດແບບອັນນາຖາວອນແບບອັນນານາໄດ້. ເວົ້າເລື່ອງຄ່າແຮງງານ ເລື່ອງການທຳການຜະລິດນີ້ກໍ ທາງແຂວງທາງເມືອງເພິ່ນກໍໄດ້ມາຊຸກຍູ້ຢູ່ ແຕ່ວ່າເຮັດແນວໃດ ເພາະວ່າອີງໃສ່ສະພາບເສດຖະກິດເນາະ ການຜະລິດຢູ່ບ້ານເຮົານີ້ ຄ່າແຮງງານຢູ່ບ້ານເຮົານີ້ກໍຜູ້ໜຶ່ງກໍໄດ້ປະມານ 100,000 ແສນປາຍ ຄັນຢູ່ຕ່າງປະເທດເພື່ອນບ້ານໃກ້ຄຽງນີ້ເຂົາເພິ່ນໄດ້ຫຼາຍກວ່ານັ້ນ. ນີ້ຊະນະ ມັນລະເຮັດໃຫ້ປະຊາຊົນນີ້ລະແມ່ນບໍ່ຢາກເຂົ້າການຜະລິດເນາະ ມັນອັນນີ້. ແຜນການຕໍ່ໜ້າກໍມີແຕ່ວ່າທາງໂຮງງານພວກເຮົາກໍໄດ້ຄົ້ນຄວ້າຊອກວິທີການຜະລິດທີ່ມີເຄື່ອງຈັກທີ່ບໍ່ໃຊ້ແຮງງານຄົນຫຼາຍວ່າຊັ້ນຊະ. ຍົກຕົວຢ່າງຄືການຫຸ້ມຫໍ່ນີ້ກໍຕ້ອງໄດ້ມີແຜນປັບປຸງເອົາວິທີຫຸ້ມຫໍ່ທີ່ທັນສະໄໝເນາະ ມາຂັບໃຊ້. ແລ້ວເລື່ອງການຜະລິດເປັນເກືອບໍ່ເປັນວັດຖຸການຜະລິດ ອັນນ່າ ກໍຊິໄດ້ໃຊ້ເງິນ ໂຮງ ອັນນ່າ ລານເກືອຕາກນີ້ແຫຼະ ນາເກືອນີ້ແຫຼະ ມາປຸງແຕ່ງ ເຮັດໃຫ້ມັນມີສີສັນບໍ ເຮັດໃຫ້ມັນງາມ ຂາວສະອາດແຫຼະ ມັນຈັ່ງຊິໄດ້ຫັ້ນນະ. ກໍຢາກສະເໜີທາງພາກສ່ວນທີ່ກ່ຽວຂ້ອງບໍ ຈົ່ງຊອກວິທີການຊ່ວຍເລື່ອງແຮງງານບໍ ເລື່ອງວັດຖຸເຊື້ອໄຟບໍ ຈຳພວກນີ້ແຫຼະເນາະ ເພາະວ່າຢູ່ບ້ານເຮົານີ້ກໍວັດຖຸເຊື້ອໄຟ ຄືໂຮງງານພວກເຮົານີ້ກໍແມ່ນ ສ່ວນຫຼາຍກໍແມ່ນໄດ້ເອົາຟືນ ເອົາໄມ້ຕອກຄອກຕາທີ່ເຫຼືອຈາກການເຮັດສວນ ເຮັດເນາະ ສວນມັນບໍ ສວນຢາງບໍ ຈຳພວກນີ້ນາ ມາດັງມາຕົ້ມເນາະ. ຕໍ່ໄປນີ້ມັນກໍອາດຊິບໍ່ມີແລ້ວ ຄັນບໍ່ມີແລ້ວ ທາງຂັ້ນເທິງຊິມີທິດທາງແນວໃດ ທາງພາກລັດຊິມີວິທີການຊ່ວຍແນວໃດ ເພື່ອໃຫ້ມັນຍືນຍົງເນາະ ໃຫ້ໂຮງງານຍືນຍົງຫັ້ນນະ ຢາກສະເໜີແນວນັ້ນ. ອັນສອງມາກໍຢາກສະເໜີເລື່ອງສານໄອໂອດີນນີ້ແຫຼະ ທີ່ມັນປະສົມໃສ່ເກືອນີ້ ເພາະວ່າທາງປະເທດເຮົາມັນກໍຜະລິດບໍ່ໄດ້ເດ້ ເອົາໃຊ້ແຕ່ເບື້ອງພາກລັດ ຫຼືກຸ່ມຜະລິດເກືອລາວເປັນຜູ້ຕອບສະໜອງໃຫ້ ຖ້າຕອບສະໜອງບໍ່ໄດ້ກໍແມ່ນບໍ່ໄດ້ໃຊ້ຫັ້ນນະ. ບັນຫາທີສາມນີ້ກໍເວົ້າເລື່ອງວັດຖຸກົນຈັກນີ້ ເຄື່ອງມືການຜະລິດນີ້ ບາງອັນມັນກໍໄດ້ນຳເຂົ້າມາແຕ່ຕ່າງປະເທດເນາະ ຢາກໃຫ້ເພິ່ນວ່າມີພິຈາລະນາແນວໃດ ຫຼືວ່າຜ້າຢາງປູນາເກືອເດ້ ຊິມີຄວາມສະດວກແນວໃດຊ່ວຍພວກເຮົາເນາະ ຢາກໃຫ້ເພິ່ນຊ່ວຍໃນເລື່ອງນີ້. ຂ້າພະເຈົ້າຊື່ວ່າ ທ້າວລາມ ສຸນດາລາ ອາຍຸ 75 ປີ ບ້ານເກີດຢູ່ສະຫວັນນະເຂດ ໄດ້ເຂົ້າມາຜະລິດເຮັດບໍ່ເກືອ. ທີ່ຕັ້ງຂອງບໍ່ເກືອກໍແມ່ນຢູ່ບ້ານນາເຕີຍ ຫ່າງອອກຈາກຕົວເມືອງສະຫວັນນະເຂດ 14 ຫຼັກ. ຄັ້ງແລກມານີ້ບໍ່ເກືອນີ້ມັນເປັນຂອງລັດເດ້ເຈົ້າ. ຈົນມາຮອດປີ 1995 ມັນເກີດມີການປະມູນ ທາງລັດລະມາປະມູນເຮັດບໍ່ເກືອນີ້ ໃຜຊິເຂົ້າມາ ກໍມີນັກທຸລະກິດຫຼາຍບ່ອນມາ ທັງວຽງຈັນ ທັງປາກເຊ ຫຼາຍຈຸດໆ ເຂົ້າມາເປີດຊອງປະມູນກັນ. ໃນເວລານັ້ນກໍແຂ່ງຂັນກັນ ຂ້າພະເຈົ້າກໍໃສ່ຊອງມາຄືກັນ ກໍປາກົດວ່າເປີດອອກມາກໍແມ່ນວ່າເປັນຜູ້ທີໜຶ່ງເຈົ້າ. ຫຼັງຈາກຫັ້ນແລ້ວລະ ທາງລັດກໍມີມະຕິອອກມາໝົດ ຕົກລົງໃຫ້ເຮັດ ບາດນີ້ກໍເລີ່ມກັນມາໃນປີ 1995. ເຂົ້າມາແລກໆນີ້ ທາງຜູ້ຂ້າກໍຍັງບໍ່ໄດ້ຊຳນານເລື່ອງເກືອ ກໍຫາກໍເລີ່ມເຂົ້າມາ ວິທີການຂາຍມັນໄປແບບໃດ ເຮັດແນວໃດ ຜະລິດມາແລ້ວສົ່ງໃສ ກໍຍັງຊອກເອົາຂໍ້ມູນມັນ. ຄິດວ່າສິນຄ້າເກືອນີ້ຈະຄືແບບໝູ່ ຕາມທີ່ຈິງບໍ່ແມ່ນ. ໝໍນີ້ຈະຂາຍໄດ້ ຂາຍຍາມຝົນ. ຫຼັງຈາກປີໜຶ່ງຈຶ່ງສຶກສາໄດ້ລະອຽດວ່າ ການຂາຍນີ້ຂາຍແນວໃດບາດນີ້. ຮອດຍາມຝົນມາແລ້ວເກືອນີ້ຈະເລີ່ມອອກ ລະດູແລ້ງນີ້ບໍ່ອອກ ໄປຍາກເຈົ້າ. ຕອນນັ້ນໃຜກໍຍັງບໍ່ຮູ້ວ່າເກືອນີ້ ຂອງບ້ານນາເຕີຍນີ້ ຍັງເປັນຕະຫຼາດນ້ອຍໆ ພວກເຮົາກໍພະຍາຍາມຊຸກຕະຫຼາດອອກໄປເລື້ອຍໆ ເຈົ້າ ຂະຫຍາຍອອກໄປເທື່ອລະເລັກເທື່ອລະໜ້ອຍອອກໄປ. ອຳນາດການປົກຄອງເພິ່ນວ່າ ເພິ່ນກະມີແຕ່ເລື່ອງຄຸ້ມຄອງເບິ່ງທາງພາຍນອກຂອງເພິ່ນ ນະໂຍບາຍເພິ່ນກະມີສັນຍາອອກໄປໄລຍະຍາວໃຫ້ພວກເຮົາ ເພື່ອໃຫ້ເຮົາສືບຕໍ່ຈົນໄດ້ ເພິ່ນໃຫ້ເຮົາໃຊ້ຄືນນີ້ 10 ປີພຸ້ນໃດ໋ ພວກເຮົາກະໃຊ້ຈົນຄົບຖືກຕ້ອງໝົດ ເພິ່ນຈຶ່ງວ່າໂອນກຳມະສິດທັງໝົດມາເປັນຂອງພວກເຮົາບັດນີ້. ມັນເລື່ອງສະມາຄົມມັນກະດີຫັ້ນແຫຼະເຈົ້າເນາະ ຜ່ານມາພວກເຮົາກະເຂົ້າຢູ່ໃນສະມາຄົມຂອງເພິ່ນ ເພາະວ່າທາງນັ້ນກະເປັນຕົວແທນໃຫ້ພວກເຮົາ ມີເລື່ອງລາວອີ່ສັງເຂົາກະສົ່ງຂ່າວມາ ຮອດຍາມປະຊຸມກະຮ້ອງກັນປະຊຸມ ກະເລີຍໄດ້ເຂົ້າໃຈໝົດ ກະເລີຍໄດ້ພົບປະກັນໝົດ ນັກທຸລະກິດທີ່ເຮັດເກືອນຳກັນ ກະອັນດີທີໜຶ່ງມາແຫຼະເຈົ້າ ເຈົ້ານັ້ນ ເຮັດໃຫ້ເຮົາຮູ້ຈັກວົງກວ້າງຂອງພວກເຮົາ. ຄັນມາຮອດປັດຈຸບັນນີ້ກໍປາກົດວ່າເກືອນີ້ກໍໄປໄກເຕີບແລ້ວເດ້ດຽວນີ້ ເພາະວ່າມັນກໍອອກຂາຍໄປ ໜ່ວຍງານພາຫະນະເຮົາໃຊ້ຫຼາຍ ທັງປະຊາຊົນມາຊື້ແດ່ ທັງພວກເຮົາສົ່ງແດ່ ທັງເຮັດສາຂາໄວ້ແດ່ ແຕ່ລະຈຸດ ແຕ່ລະຈຸດ ກໍມີການສົ່ງເກືອອອກໄປ. ໂອ້ ເລື່ອງການພັດທະນາພວກເຮົານີ້ມີແຜນນີ້ ພວກເຮົາຊິໄປເກືອຕາກຫຼາຍກວ່າເຈົ້າ ເພາະວ່າດຽວນີ້ເຮົາກຳລັງປັບພື້ນທີ່ຂອງພວກເຮົາ ຫັນໃຫ້ມັນເປັນເກືອຕາກ. ເປັນຫຍັງຈຶ່ງເປັນໄປແນວນັ້ນ? ເພາະວ່າເຮົາມາເບິ່ງວັດຖຸດິບ ພວກເປັນຟືນ ເລີ່ມຍາກເຂົ້າຄູ່ມື້ ຄູ່ມື້ ຄູ່ມື້ເນາະ ພວກເຮົາກໍຢາກຕັດໂຕນີ້ອອກໄປຄືກັນ ແລ້ວກໍຫັນມາເປັນເກືອຕາກໝົດ. ພວກເຮົາວ່າໂຕນີ້ຄືຊິໄປກ່ອນໝູ່ໝົດ. ດຽວນີ້ກໍເລີ່ມຂະຫຍາຍເກືອຕາກຫຼາຍແລ້ວເຈົ້າ. ແຕ່ວ່າຂອງຕ່າງປະເທດນີ້ກໍນັ່ງຄິດຢູ່ວ່າຊິເຮັດແບບໃດນຳເຂົາ ມັນຫາກຍັງເຄື່ອງມືພວກເຮົາກໍຍັງບໍ່ພ້ອມໝົດ. ສຳລັບພາຍໃນນີ້ກໍເຮັດໄປແບບຄືເຮົາຍັງເຮັດຢູ່ເຈົ້າ ຄູ່ມື້ນີ້ ກໍຍັງວ່າຊິໃຫ້ມັນແບບເປັນເກືອທີ່ວ່າເຂົາມາເຮັດສະປາບໍ ແມ່ນຫຍັງນີ້ ກໍທົດລອງລອງເບິ່ງ ກໍໄປແດ່ບໍ່ໄປແດ່ເຈົ້າ ແບບເກືອສະປານະ ກໍມີຜູ້ຕິດຕໍ່ ຜູ້ບໍ່ຕິດຕໍ່ ກໍເລີຍມັນບໍ່ໃຫຍ່ ໂຕນີ້ກໍໄດ້. ສ່ວນຫຼາຍແມ່ນເກືອກິນບັດນະໃຫຍ່ເຈົ້າ. ຂ້າພະເຈົ້າກໍຊື່ທິບພະຈັນ ສຸພົນພັກດີເນາະ ຊື່ຫຼິ້ນຊື່ທຸຍ. ປັດຈຸບັນນີ້ກໍເຮັດທຸລະກິດເກືອຢູ່ເມືອງຈຳພອນ ແຂວງສະຫວັນນະເຂດ ຄືໂຮງງານຜະລິດເກືອກາໄຊ ແລ້ວກະໂຮງງານຜະລິດເກືອໄຊທິບ ໃນເຄືອນຳກັນເຈົ້າ. ແຕ່ປີ 1992 ແລະ ເປັນເລີ່ມຕົ້ນໄດ້ສຳຫຼວດ ໄດ້ສ້າງຕັ້ງໂຮງງານເນາະ. ຈາກຫັ້ນມາກະຮູບແບບການຜະລິດກະປະຖົມປະຖານກັນໄປນີ້ແຫຼະ. ເບື້ອງຕົ້ນກະເວົ້າເລື່ອງຄວາມຫຍຸ້ງຍາກ ຄວາມລຳບາກ ກະຄືຮູ້ນຳກັນເນາະ. ເມື່ອກ່ອນເວົ້າເລື່ອງລະບົບຄົມມະນາຄົມ ເຮົາກະຍັງບໍ່ໄດ້ສະດວກຄືປັດຈຸບັນນີ້ເນາະ. ກ່ຽວກັບເລື່ອງລະບົບສື່ສານ ລະບົບຫຍັງກະຍັງບໍ່ທັນໄດ້ມີ. ກະມີແຕ່ວ່າໃນເມື່ອໄດ້ສ້າງຕັ້ງໂຮງງານແລ້ວ ແລ້ວກະຜະລິດໄປຕາມຮູບແບບ ເບື້ອງຄວາມຫຍຸ້ງຍາກກະມີຫຼາຍກວ່າຄວາມສະດວກ. ເຊັ່ນວ່າເລື່ອງການຂອດການຜະລິດນີ້ກະ ເມື່ອກ່ອນວັດຖຸດິບໃນການມາເຮັດເຊື້ອໄຟນັ້ນນີ້ມັນກະຍັງຫຼາຍເນາະ ກະຊິບໍ່ມີບັນຫາປານໃດ. ແຕ່ວ່າມາໄລຍະຫຼັງໆນີ້ຈຶ່ງຄ່ອຍປັບປຸງຫຼາຍໆດ້ານຂຶ້ນມາຕື່ມກ່ຽວກັບເລື່ອງອັນນັ້ນ. ສະນັ້ນແລ້ວນະວ່າເມື່ອກ່ອນກັບມື້ນີ້ກະມັນກະຕ່າງກັນຫຼາຍເລື່ອງການຜະລິດເກືອເນາະ. ກ່ຽວກັບພາກລັດນີ້ກະແນ່ນອນແຫຼະ ສຳຄັນທີ່ສຸດເລີຍ. ແຕ່ວ່າພວກເຮົາຢູ່ໄດ້ຄູ່ມື້ນີ້ກະຍ້ອນພາກລັດນີ້ແຫຼະເປັນແຮງຜັກດັນສະໜັບສະໜູນເນາະ. ເມື່ອກ່ອນຢູ່ທາງ ເວົ້າໂດຍສະເພາະຢູ່ທາງເມືອງຈຳພອນນີ້ ໂຮງງານເກືອບໍ່ມີເດ້. ເຂົາກໍຜະລິດແບບກະແຈກກະຈາຍ ແບບບໍ່ເປັນລະບົບຫັ້ນນະ. ແລ້ວມາໃນໄລຍະທີ່ພວກເຮົາໄດ້ມີໂຮງງານແລ້ວນີ້ ກໍຖືວ່າເປັນຮູບເປັນຮ່າງຫຼາຍຂຶ້ນເນາະ. ການຈະລາຈອນເກືອບໍ ການນຳໃຊ້ເກືອກໍຖືວ່າທົ່ວເຖິງ. ອີກຢ່າງໜຶ່ງ ເມືອງເຮົານີ້ມັນເປັນເມືອງທີ່ອຸດົມສົມບູນຢູ່ແລ້ວເນາະ ທາງດ້ານເຂົ້າປາອາຫານ ເລື່ອງພືດຜົນການຜະລິດການກະເສດຫຍັງຕ່າງໆຫັ້ນນະ. ສະນັ້ນແຫຼະ ກ່ຽວກັບພາກລັດນີ້ ໂອ້ ເພິ່ນສົ່ງເສີມເຕັມທີ່. ກະຖືວ່າດີໃຈເດ້ ທີ່ທາງພາກລັດເພິ່ນໄດ້ຊ່ວຍທິດທາງ ຊ່ວຍຊີ້ແນະຫຼາຍໆດ້ານຫັ້ນແຫຼະ ຄວາມລວມເຈົ້າ. ກ່ຽວກັບຕະຫຼາດການຜະລິດເກືອນີ້ລະ ໝາຍຄວາມວ່າຫ້າແຂວງເນາະ ຄືຢູ່ໃນລາວເຮົານີ້ ສະຫວັນນະເຂດ ລົງໄປທາງພາກໃຕ້ຫັ້ນເນາະ ທາງພາກໃຕ້ກະສີ່ແຂວງ ລວມທັງສະຫວັນນະເຂດນີ້ເປັນຫ້າແຂວງ. ຖືວ່າພວກເຮົາໄດ້ບຸກຈຳໜ່າຍທາງພີ້ເປັນສ່ວນມາກເນາະ ກ່ຽວກັບເກືອ. ຢູ່ໂຮງງານພວກເຮົານີ້ແມ່ນຜະລິດມື້ໜຶ່ງໄດ້ 5 ໂຕນຕໍ່ວັນເນາະ ສຳລັບການຜະລິດ. ໃນຫັ້ນລະມີເກືອອຸດສາຫະກຳແດ່ ເກືອສຳລັບນຳໃຊ້ໃນຄົວເຮືອນຫັ້ນ ເກືອດອກເກືອ ເກືອເກດຄຸນນະພາບສູງສຸດຫັ້ນເນາະ ໃສ່ກວດນ້ອຍໆ ແລ້ວກະເກືອຂັດຜິວ ສີ່ແລ້ວເນາະ ຫ້າແລ້ວເກືອຫອມ ຫົກແລ້ວແມ່ນເກືອສະໝຸນໄພສຳລັບແຊ່ທ້າວເຮົານີ້ ເວລາເຮົາເຄື່ອນໄຫວນະ. ສຳລັບຄວາມພ້ອມ ຄວາມຄ່ອງຂອງການຜະລິດເກືອຢູ່ໃນໂຮງງານພວກເຮົານີ້ ໝາຍວ່າເນາະ ເຮົາຫັ້ນມີຈຸດເດັ່ນຢູ່ບ່ອນວ່າ ພວກເຮົາເອົານ້ຳເກືອແຕ່ສ້າງບາດານຂຶ້ນມາ ໃນເມື່ອຂຶ້ນມາແລ້ວມັນພ້ອມທີ່ຈະໃຊ້ງານໄດ້ເລີຍເນາະ ເຊັ່ນວ່າຄວາມເຂັ້ມພຽງພໍກັບມາດຕະຖານທີ່ຈະຜະລິດເປັນເກືອຫັ້ນນະ ມີແຕ່ວ່າເຮົາມາພັກນ້ຳເກືອຫັ້ນ ໃຫ້ນ້ຳເກືອຫັ້ນບໍ່ຂຸ້ນ ເວົ້າລວມວ່າຈະໃຫ້ມັນໃສ ໃຫ້ມັນນິ່ງ. ຫຼັງຈາກຫັ້ນແລ້ວເຮົາກໍສາມາດເປັ່ງໄປໃສ່ໝໍ້ຕົ້ມ ເປັ່ງໄປໃສ່ລານຕາກນະ. ບາດນີ້ກ່ຽວກັບຕົ້ມກໍຊິບໍ່ມີບັນຫາ ເຮົາຈະມີເປັນໝໍ້ ໝໍ້ເກືອໃຫຍ່ຫັ້ນ ກໍເປັ່ງນ້ຳເຂົ້າໄປຫັ້ນ ແລ້ວກໍໃຫ້ແຮງງານເພິ່ນກະເຊາະເອົາ ກໍຍັງແບບພື້ນບ້ານຢູ່ນີ້ແຫຼະ ເຊາະໆ ເພື່ອໃຫ້ນ້ຳສະເດັດຫັ້ນ ແລ້ວກໍຈັ່ງບັນຈຸໃສ່ກະສອບ ເອົາເຂົ້າໄປຕິດຊັ່ງ ແລ້ວກໍເຂົ້າເຄື່ອງຮ່ອນ ເຄື່ອງເຄິງ ປະສົມໄອໂອດີນ ແລ້ວກໍບັນຈຸໃສ່ເຄື່ອງຫຸ້ມຫໍ່ແຕ່ລະປະເພດເນາະ ອອກ. ອັນນັ້ນກ່ຽວກັບເລື່ອງການຜະລິດເກືອໃນຄົວເຮືອນ ແລະ ຮູບແບບຂອງການຜະລິດ ເຮົາເອົາຜ້າຢາງ PE ທີ່ທົນກົດທົນດັງນີ້ນະ ເອົາມາປູ ທີ່ມີຄວາມໜາພໍເໝາະຫັ້ນແຫຼະ ເປັ່ງນ້ຳເກືອໃສ່ຫັ້ນ ແລ້ວກະເຮັດໂຮງເຮືອນກວມ. ເຫດຜົນໂຮງເຮືອນກວມນີ້ໝາຍວ່າຈະຜະລິດໄດ້ຍາວ. ຄັນແມ່ນເຮົາບໍ່ມີແນວຕາກ ລະດູຝົນມາແລ້ວຈະເຮັດໃຫ້ຜະລິດບໍ່ໄດ້ເຕັມ 12 ເດືອນ ກະປະມານນັ້ນເນາະ. ບາດນີ້ອີກດ້ານໜຶ່ງກະຖືວ່າກັນຝຸ່ນກັນຫຍັງຕື່ມອີກ ກະເຮັດໃຫ້ເກືອພວກເຮົາສະອາດ. ອ້າຍຮູ້ສຶກວ່າການຜະລິດເກືອນີ້ມັນເປັນສິລະປະໜຶ່ງຂອງລາວເຮົາເນາະ ແຕ່ອະດີດຈົນຮອດປັດຈຸບັນນີ້ ເພາະວ່າລາວເຮົາບໍ່ໄດ້ຕິດຈອດກັບທະເລ ແຕ່ວ່າພວກເຮົາມີເກືອ ບັງເອີນເກືອຕົວນັ້ນເປັນເກືອທີ່ມີຄຸນນະພາບ. ສະນັ້ນແລ້ວ ເວລາເຮົາໄດ້ນ້ຳເກືອຈາກພື້ນດິນມາ ມັນຈະມີຄວາມບໍລິສຸດ. ອັນນີ້ຢັ້ງຢືນໄດ້ ເພາະວ່າມີການໄດ້ໄປກວດເຂົ້າຫ້ອງແລັບຫ້ອງຫຍັງ ກໍຖືວ່າເປັນບໍລິສຸດ ເປັນເກືອງາມ ບໍ່ໄດ້ປົນເປື້ອນຈາກເຄມີ. ສະນັ້ນແລ້ວລະ ໃນເມື່ອວ່າໃນສະພາບທີ່ວ່າມັນມີຄວາມສະຫງ່າລາສີ ມີຄວາມມີສະເໜ່ໃນໂຕຂອງມັນເອງຫັ້ນນະ ອ້າຍຄິດວ່າຄັນວ່າຜະລິດຫຼາຍກໍໄດ້ຢູ່ ແຕ່ວ່າສິ່ງສຳຄັນທີ່ສຸດ ໃນມຸມມອງອ້າຍ ອ້າຍຢາກເນັ້ນເລື່ອງການຜະລິດເກືອໃຫ້ມັນຕິດພັນກັບວຽກທ່ອງທ່ຽວ ມາທ່ຽວຊົມຂອງແຂກຕ່າງປະເທດບໍ ຫຼືພາຍໃນຫຍັງກໍແລ້ວແຕ່ ລະໃຫ້ມັນເປັນວຽກອີ່ຫຍັງປົນຢູ່ກັບການທ່ອງທ່ຽວນີ້ ມັນຈະມີສະເໜ່ຫຼາຍ. ໃນມຸມມອງອ້າຍແລ້ວແນວໃດກໍຄິດວ່າເກືອນີ້ເປັນສິ່ງທີ່ສວຍງາມ ເປັນສິ່ງທີ່ມີສະເໜ່ ໃຫ້ພວກເຮົາຕໍ່ຍອດໄດ້ກວ້າງຫຼາຍເນາະ. ກໍມີແຕ່ວ່າຄ່ອຍຄິດຄົ້ນໄປເລື້ອຍໆ ເພື່ອເຮັດໃຫ້ໄດ້ເອກະລັກຂອງລາວ ເກືອລາວ ແລ້ວກະໃຫ້ນັກທ່ອງທ່ຽວ ໃຫ້ຜູ້ຊົມໃຊ້ຕ່າງຊາດ ຫຼືພາຍໃນນີ້ ຕິດໃຈໃນຄວາມເປັນເອກະລັກຂອງເກືອບ້ານເຮົາເອງຫັ້ນນະ. ເລີ່ມຕົ້ນນີ້ການຜະລິດເກືອຂອງເຮົານີ້ 2013 ເຮົາຕັ້ງເປັນກຸ່ມສະຫະກອນເນາະ ເປັນກຸ່ມຢູ່ເກືອບ້ານບໍ່ຊານ ບໍ່ແມ່ນເຮົາສຳປະທານເປັນມອບເໝົາ. ທາງລັດສະໜັບສະໜູນໃຫ້ເຮົານີ້ເປັນຜູ້ຂຸດຄົ້ນ ເພື່ອຊ່ວຍເຫຼືອປະຊາຊົນຜູ້ທຸກຍາກໃຫ້ມັນສະບາຍກວ່າເກົ່າ. ຊັ້ນໆແລ້ວເຮົາກໍໄດ້ເອົາເຈາະນ້ຳບາດານ ເລີ່ມຕົ້ນເຈາະຫັ້ນ 52 ເມັດ ແລ້ວກະເຮົາກະປ່ອຍລົງມາໃຫ້ເຂົາເຈົ້າຕົ້ມ. ເວລາຕົ້ມນີ້ມື້ໜຶ່ງກັບຄືນໜຶ່ງນີ້ໄດ້ຢູ່ບົ້ງ 300 ກິໂລ ແລ້ວແຕ່ລະເຕົາ. ແຕ່ວ່າເຕົາໜຶ່ງເອົານ້ຳໃສ່ນີ້ກະອີກປະມານຢູ່ໝໍ້ໜຶ່ງນີ້ບົ້ງ 400 ລິດ. ກະຫຼັງຈາກນັ້ນເຮົາກະເອົາເກັບໄວ້ສາງໄວ້ຕ່າງຫາກ. ເວລາມັນແຫ້ງແລ້ວເຮົາກໍເອົາໄປໄວ້ສາງຫັ້ນ. ໄດ້ທີ່ວ່າມັນແຫ້ງສົມບູນແບບແລ້ວ ເຮົາກໍໃຫ້ເຮົາຊື້ຂຶ້ນສາງເຮົາໄປແຟັກຢູ່ພຸ້ນ ປະສົມສານໄອໂອດີນຢູ່ພຸ້ນ. ການດຳເນີນງານຫັ້ນທັນສະໄໝໜ້ອຍໜຶ່ງແດ່ ເພາະວ່າໄດ້ທຳການເຈາະນ້ຳບາດານມາໃສ່ອ່າງ ໃສ່ອ່າງເຂົ້າເປັນເຕົາ. ເຕົາເກືອເຮົານີ້ສາມາດຕົ້ມແຕ່ລະປີນີ້ມີ 13 ເຕົາ, ເຕົາໜຶ່ງມີສອງໝໍ້, ໝໍ້ໜຶ່ງຜະລິດໄດ້ມື້ໜຶ່ງນີ້ສີ່ເທື່ອ, ສີ່ເທື່ອ ແລ້ວເທື່ອໜຶ່ງຫັ້ນໄດ້ 36 ກິໂລຕໍ່ມື້ ໝໍ້ໜຶ່ງນະ, ແລ້ວສີ່ເທື່ອ ປະຊາຊົນຕົ້ມແຖວນັ້ນ ຖືວ່າໄດ້ໄລ່ຕາມນັ້ນບັດນະ. ຫຼັງຈາກນັ້ນເຮົາກໍໄດ້ໃຫ້ມັນແຫ້ງ ແຫ້ງເນາະ, ແຕ່ລະເຕົານີ້ເຂົາສາມາດເຮັດສ້າງໃຜສ້າງລາວໄວ້ ຄ້າງ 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 ອາທິດໜຶ່ງຫຼື 2 ອາທິດ. ຫຼັງຈາກມັນແຫ້ງແລ້ວ ເຮົາຂຶ້ນສ້າງໃຫຍ່ ສ້າງໃຫຍ່ເກັບ ຂຶ້ນສ້າງ ຂຶ້ນສ້າງ. ການຜະລິດນັ້ນນະ ການຜະລິດນີ້ ຖືວ່າບໍ່ແມ່ນເຮົາເອົາລູກຈ້າງແບບຖາວອນ ເພາະວ່າແຕ່ລະຄອບຄົວຫັ້ນນະ ມັນປ່ຽນກັນມາ ປ່ຽນກັນມາເຮັດ ເພາະວ່າແກ້ໄຂຄວາມທຸກຍາກຂອງປະຊາຊົນຕາມແນວທາງຂອງລັດເຂດນັ້ນ ຖືວ່າແກ້ໄຂຄວາມທຸກຍາກໄປແບບຊັ້ນ ມັນຄວາມສະດວກຂອງມັນແບບຊັ້ນ. ການສະດວກນີ້ເພິ່ນໃຫ້ຫຼາຍອັນຢູ່ ໜຶ່ງ ທາງລັດນີ້ກະ ພວກເຈົ້າເຮັດທຳໄປໂລດ ອັນນັ້ນອັນນີ້ຊັ້ນນະ ໃຫ້ຄວາມສະດວກໃຫ້ແກ່ເຮົາໄປ ມີການຈັດຕັ້ງອັນນັ້ນນີ້ ມີກອງທຶນອັນນັ້ນນີ້ໄປຊ່ວຍ ເພິ່ນກະຊ່ວຍເຮົາ ທາງດ້ານນະໂຍບາຍ ທາງດ້ານວັດຖຸສິ່ງຂອງ ເພິ່ນກະຊ່ວຍ ອັນນັ້ນນະ ຖືວ່າດີ ນະໂຍບາຍຂອງລັດຖະບານຖືວ່າສົ່ງເສີມເຮົາ. ອັນສອງມາ ອົງການຕ່າງໆ ຈາກແຂວງ ຈາກສູນກາງ ເພິ່ນກະໄປຢາມຢູ່ເລີຍ ເອົາອັນນັ້ນນີ້ໄປໃຫ້ຄວາມຄິດຄວາມເຫັນອັນນັ້ນນີ້. ການຊ່ວຍເຫຼືອຫັ້ນມີ ໜຶ່ງ ສູນກາງເພິ່ນກະໃຫ້ເຄື່ອງຢາມໄອໂອດິນນີ້ ເພິ່ນກະເອົາໃຫ້ເດ້ ອັນອື່ນໆອີກຕື່ມ ເພິ່ນແນະນຳອັນນັ້ນອັນນີ້ ເຮົາກະໄດ້ມາຝຶກສຶກສາອົບຮົມຢູ່ພີ້ຫຼາຍເທື່ອຢູ່ ໂຕນີ້ນະ ວ່າເປັນການດີນຳຄວາມສະດວກເນາະ. ຫຼັງຈາກເຮົາຜະລິດໄດ້ແລ້ວ ມີຄວາມຫຍຸ້ງຍາກໜ້ອຍໜຶ່ງ ໜຶ່ງຫັ້ນ ຫຍຸ້ງຍາກເລື່ອງການຄົມມະນາຄົມ ການຂົນສົ່ງຫັ້ນ ທຸລະກັນດານຢູ່ ຖືວ່າມັນຖືວ່າແພງສຸດເລີຍ. ອອກຈາກບໍ່ມາຫາເມືອງຫັ້ນ 18 ກິໂລແມັດ 18 ກິໂລແມັດເນາະ ຈະເອົາຖົງໜຶ່ງນີ້ 3000 ກີບຕໍ່ຖົງ ແລ້ວມັນແພງໂຕນັ້ນ ຖືວ່າແພງກວ່າໝູ່ເລີຍ ມັນຄວາມຫຍຸ້ງຍາກໄປຊະເນາະໂຕນັ້ນ. ແລ້ວບັດນີ້ຄວາມຫຍຸ້ງຍາກໃນການຕະຫຼາດນີ້ ຕໍ່ໄປນີ້ ອັນດັບສອງນີ້ແມ່ນເຮົາເຮັດວົງກວ້າງບໍ່ໄດ້ຫຼາຍ ການຕະຫຼາດບໍ່ກວ້າງ ເພາະວ່າຕົ້ນທຶນສູງຊັ້ນຊະ. ບັດນີ້ແຜນການຜະລິດຕໍ່ໄປນີ້ ເຮົາຈະທຳການຜະລິດໃຫ້ມັນສູງ ແລະ ຊອກຕະຫຼາດກວ້າງອອກ. ອັນສອງມາອີກ ຂະຫຍາຍນາເກືອ ເພາະວ່າຜ່ານມາເຮົາເຮັດນ້ອຍໆ ນ້ອຍໆ ບ່ອນໃດບ່ອນມັນຍາກ ບ່ອນສະຖານທີ່ ສະຖານທີ່ມັນເປັນພູເປັນດອຍ ທົ່ງພຽງໜ້ອຍໜຶ່ງກໍບໍ່ມີ. ຈາກນັ້ນເຮົາພະຍາຍາມຊອກຢູ່ ປັດຈຸບັນນີ້ກໍຕິດຕໍ່ໄດ້ສ່ວນໃດສ່ວນໜຶ່ງ. ແລ້ງນີ້ກໍໄດ້ທຳການຜະລິດນາເກືອໃຫ້ຫຼາຍອອກ ເພື່ອຫຼຸດຜ່ອນຟືນ ແລ້ວຕົ້ນທຶນເຮົາກໍອີກຕ່ຳລົງ. ບັດນີ້ນະ ຖືວ່າແບບຊັ້ນ ການຜະລິດນະ ການຈຳໜ່າຍກໍອີກຄ່ອຍຂະຫຍາຍໄປ ຂະຫຍາຍໄປຮອດແຂວງພຸ້ນ ຮອດແຕ່ລະເມືອງ. ປັດຈຸບັນນີ້ກໍມີສອງສາມເມືອງອ້ອມຂ້າງຫັ້ນ ແລ້ວຕໍ່ໄປເຮົາກໍຍ້າຍໄປແຂວງ ໄປແຂວງ ໄປອຸດົມໄຊ ໄປພຸ້ນແຫຼະ. ຜ່ານມາຕະກີ້ແລ້ວໄປຢູ່ ແລ້ວຕໍ່ໄປກໍອີກຂະຫຍາຍໄປຕາມນັ້ນ ຕາມແນວທາງຫັ້ນ. ປີໜຶ່ງເຮົາສາມາດລວມການຜະລິດທັງໝົດນີ້ມີແຕ່ 300 ປາຍໂຕນນີ້ແຫຼະ ແຕ່ລະປີ. ຄັນກາຍນັ້ນຖືວ່າຄ້າງສາງ. ໂດຍລວມແລ້ວ, ການຜະລິດເກືອ ແລະ ຈຳໜ່າຍເກືອຢູ່ປະເທດລາວ ຈາກຜູ້ປະກອບການທີ່ເປັນເຈົ້າຂອງໂຮງງານເກືອ ໃຫ້ຮູ້ວ່າ ການຜະລິດຍັງເປັນປະຖົມປະຖານແບບດັ້ງເດີມ, ໃຊ້ແຮງງານຄົນເປັນຫຼັກໃນການຜະລິດ ແລະ ເຕັກນິກວິຊາການແຕກຕ່າງກັນ ຕາມຄວາມເໝາະສົມຂອງແຕ່ລະທ້ອງຖິ່ນ, ໂດຍສາມາດສະຫຼຸບໄດ້ຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຜະລິດເກືອດັ່ງນີ້. ຂໍ້ສະດວກ: ມີການສົ່ງເສີມຈາກພາກລັດ ແລະ ບັນດາໜ່ວຍງານທີ່ກ່ຽວຂ້ອງ. ເກືອລາວແມ່ນນິຍົມ ແລະ ຕ້ອງການຫຼາຍໃນຕະຫຼາດຕ່າງປະເທດ. ຄວາມຕ້ອງການເກືອໃນການບໍລິໂພກ, ອຸດສາຫະກຳ ແລະ ອື່ນໆ ຍັງມີສູງ. ຄວາມຕ້ອງການໃນການບໍລິໂພກໃນປະເທດ ແລະ ສົ່ງອອກ. ຂໍ້ຫຍຸ້ງຍາກ: ແຮງງານເລີ່ມຂາດແຄນ, ວັດຖຸດິບໃນການຕົ້ມເກືອ ບໍ່ວ່າຈະເປັນພື້ນ, ຂີ້ເລື່ອຍ ແລະ ຖ່ານຫີນ ແມ່ນເລີ່ມນັບມື້ນັບຫາຍາກ ແລະ ບໍ່ມີ. ວັດຖຸດິບ ແລະ ຕົ້ນທຶນຕ່າງໆ ດ້ານອຸປະກອນ ແມ່ນນຳເຂົ້າຈາກຕ່າງປະເທດ. ສານໄອໂອດິນແມ່ນນຳເຂົ້າລາຄາສູງ ແລະ ເສຍພາສີສູງ. ຕົ້ນທຶນເຄື່ອງຈັກທີ່ຈະໃຊ້ເຂົ້າໃນການຜະລິດສູງ. ແຕ່ເຖິງຢ່າງໃດກໍຕາມ, ທາງສະມາຄົມ ແລະ ກຸ່ມຜະລິດເກືອລາວ ແມ່ນຈະສືບຕໍ່ພັດທະນາ ແລະ ຜະລິດເກືອທີ່ໄດ້ມາດຕະຖານ ເພື່ອຈຳໜ່າຍທັງພາຍໃນ ແລະ ຕ່າງປະເທດ ເພື່ອສົ່ງອອກ, ໂດຍຄ່ອຍໆຈະໝູນໃຊ້ເຕັກໂນໂລຊີໃຫ້ໄດ້ການຜະລິດເພີ່ມຂຶ້ນ ເພື່ອເປັນສ່ວນໜຶ່ງໃນການພັດທະນາເສດຖະກິດສັງຄົມ ແລະ ພັດທະນາປະເທດຊາດ ຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ.